ຮອງລັດຖະມົນຕີຕິດຕາມກວດກາປ້ຳນ້ຳມັນ, ຖ້າພົບເຫັນເຈດຕະນາປິດເພື່ອເກັງກຳໄລ ຈະຖອນໃບອະນຸຍາດ. ວັນທີ 3 ມີນາ 2026 ທ່ານ ຈັນທະບູນ ສຸກອາລຸນ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ນຳພາຄະນະລົງຕິດຕາມກວດກາປ້ຳນ້ຳມັນຢູ່ຕາມຈຸດຕ່າງໆ ແລະ ບັນດາປ້ຳທີ່ຢຸດໃຫ້ບໍລິການຢ່າງຜິດປົກກະຕິ. ການລົງກວດກາຄັ້ງນີ້ ແມ່ນເພື່ອກວດກາຕິດຕາມການໃຫ້ບໍລິການ ວ່າມີການກັກຕຸນນ້ຳມັນ ຫຼື ປິດປ້ຳໂດຍພາລະການ, ພ້ອມທັງກວດສອບຕົວຈິງວ່າປ້ຳນ້ຳມັນນັ້ນມີນ້ຳມັນເຫຼືອຢູ່ໃນສັງຫຼືບໍ່. ຖ້າພົບວ່າມີນ້ຳມັນ ແຕ່ເຈດຕະນາປິດເພື່ອເກັງກຳໄລ, ຕ້ອງສັ່ງໃຫ້ເປີດບໍລິການທັນທີ. ສຳລັບມາດຕະການເດັດຂາດຕໍ່ຜູ້ປະກອບການທີ່ລະເມີດ ແລະ ບໍ່ປະຕິບັດຕາມລະບຽບການ, ທາງເຈົ້າໜ້າທີ່ການຄ້າຈະດຳເນີນການເຮັດບົດບັນທຶກ ແລະ ພິຈາລະນາຖອນໃບອະນຸຍາດດຳເນີນທຸລະກິດໂດຍບໍ່ມີຂໍ້ຍົກເວັ້ນ. ທັງນີ້ກໍເພື່ອຮັບປະກັນໃຫ້ນ້ຳມັນມີຄຸນນະພາບ, ໄດ້ຜ່ານການກວດສອບ ແລະ ມາດຕະຖານການວັດແທກໄປພ້ອມໆກັນ, ເພື່ອໃຫ້ໝັ້ນໃຈວ່າປະຊາຊົນໄດ້ໃຊ້ນ້ຳມັນທີ່ມີຄຸນນະພາບ ແລະ ເຕັມລິດ. ການລົງເຄື່ອນໄຫວຕິດຕາມກວດກາໃນຄັ້ງນີ້ ແມ່ນໜ້າທີ່ຂອງພວກເຮົາທີ່ຈະຮັບປະກັນໃນການຄຸ້ມຄອງການນຳເຂົ້າ, ການແຈກຢາຍ ແລະ ການຕິດຕາມການໃຫ້ບໍລິການຂອງຫົວໜ່ວຍທຸລະກິດ ແລະ ພ້ອມທີ່ຈະໃຊ້ມາດຕະການຂັ້ນເດັດຂາດກັບຜູ້ທີ່ສ້າງຄວາມປັ່ນປ່ວນຕໍ່ເສດຖະກິດ ແລະ ສັງຄົມໃນສະພາບປັດຈຸບັນນີ້.